ສະບາຍດີ. ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານພະຍາບານຕ້ອນຮັບຂອງພະແນກວິເຄາະເນາະ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ. ຈາກນັ້ນເນາະ ກໍໃຫ້ກົດປຸ່ມ Enter ຫຼື Double Click ລົງໄປ. ເມື່ອໜ້າ Login ຂຶ້ນມາເນາະ ໃຫ້ເຮົາໄປເລືອກຊື່ຜູ້ນຳໃຊ້ຂອງເຮົາເນາະ. ຫຼັງຈາກນັ້ນເມື່ອເຮົາເລືອກໄດ້ແລ້ວເນາະ ກໍໃຫ້ປ້ອນລະຫັດຜ່ານ ແລ້ວກໍກົດປຸ່ມໂອເຄເນາະ. ເມື່ອ Login ເຂົ້າມາເນາະ ໜ້າຕ່າງນີ້ຈະເປັນໜ້າຕ່າງຂອງພະຍາບານຕ້ອນຮັບຂອງພະແນກວິເຄາະເນາະ. ເພື່ອບໍ່ໃຫ້ສັບສົນ ກໍໃຫ້ກົດເຂົ້າໄປຢູ່ລາຍການສ່ວນເທິງເນາະ ຄືຫ້ອງວິເຄາະເນາະ ຫ້ອງກວດວິເຄາະ ແລ້ວກໍຂຽວຂໍກວດເນາະ ລາຍການຂຽວຂໍກວດ ແລະ ລາຍການຢູ່ເບື້ອງຊ້າຍນີ້ກໍຈະເປັນລາຍການທີ່ຂໍກວດວິເຄາະເນາະ. ເມື່ອຄົນເຈັບເຂົ້າມານະ ເຂົາກໍຈະຖືບັດ ID ມາເນາະ. ສະນັ້ນເຮົາເອົາບັດ ID ມາສະແກນເນາະ ໂດຍເຄື່ອງສະແກນບາໂຄດ ກໍຈະໄດ້ຊື່ມາເນາະ ຫຼືວ່າຄົ້ນຫາດ້ວຍລາຍຊື່ກໍໄດ້ ຫຼືເລກ ID ກໍໄດ້ເນາະ ກໍຈະໄດ້ແບບນີ້ມາ. ຫຼັງຈາກທີ່ໄດ້ມາແລ້ວເນາະ ກໍໃຫ້ເຮົາເລືອກຢູ່ເບື້ອງຂວາ ກໍຈະເປັນລາຍການທີ່ຈະຂໍກວດວິເຄາະເນາະ. ສະນັ້ນໃຫ້ເຮົາກົດເຄື່ອງໝາຍເຊັກບັອກໃສ່ເນາະ. ຫຼັງຈາກນັ້ນກໍໃຫ້ກົດຮັບຕົວຢ່າງເນາະ. ຈາກນັ້ນເມື່ອເຂົ້າມາໃນລາຍການນີ້ແລ້ວເນາະ ກໍໃຫ້ກົດໃສ່ປຸ່ມຕື່ມຢູ່ເບື້ອງຊ້າຍມືນະ. ລະບົບກໍຈະຖາມວ່າກ່ອນຈະເອົາແຊມເປິ້ນນີ້ນະ ໃຫ້ກົດບັນທຶກເອກະສານກ່ອນນະ ເຮົາກໍກົດ Yes ໄປ. ຕໍ່ມາຄືເຮົາຈະກວດຫຍັງນະ ກໍຈະອອກຕົວນີ້ມາ. ຄືດຽວນີ້ເຮົາຈະຂໍກວດເລືອດນະ ເນາະ ເພາະວ່າເປັນເລືອດ. ຈາກນັ້ນກໍໃຫ້ກົດເມົາສ໌ໃສ່ລາຍການກວດເລືອດຢູ່ເບື້ອງຊ້າຍ ຈາກນັ້ນນະ ແລ້ວກໍຕໍ່ມາຄືກົດເຄື່ອງໝາຍເຊັກບັອກໃສ່ລາຍການຢູ່ເບື້ອງຂວາມື ຄືລາຍການຂໍກວດ. ຈາກນັ້ນນະ ໃຫ້ກົດປຸ່ມບັນທຶກ. ແລ້ວກໍຂັ້ນຕອນຕໍ່ໄປຄືໄປເອົາສະຕິກເກີເພື່ອໄປຕິດໃສ່ຫຼອດເລືອດນະ. ເມື່ອເຂົ້າມາຫາສະຕິກເກີນີ້ແລ້ວນະ ໃຫ້ເຮົາເບິ່ງ ໂຕນີ້ເປັນບາໂຄດທີ່ເຮົາຈະເອົາໄປຕິດໃສ່ຫຼອດເລືອດນະ. ດຽວນີ້ເຮົາມີແຕ່ໜຶ່ງໃບນະ ຖ້າວ່າມີຫຼາຍຫຼອດ ເຮົາກໍເອົາຫຼາຍໃບກໍໄດ້ນະ ເພື່ອຕິດຫຼາຍຫຼອດນະ ເຮົາກໍສາມາດເພີ່ມຢູ່ນີ້ໄດ້. ດຽວນີ້ເຮົາຈະເອົາຕົວຢ່າງເປັນສອງໃບນະ. ຕໍ່ມາຄືກົດປຸ່ມຄຳນວນດ້ວຍລະບົບນະ ຄຳນວນ ແລ້ວກໍຜົນກໍຈະອອກມາຢູ່ລຸ່ມຢູ່ນີ້ນະ. ລຸ່ມນີ້ກໍຈະມີຢູ່ສອງໃບນະ ສາມາດເອົາໄປຕິດໄດ້ສອງຫຼອດນະ. ແຕ່ຖ້າວ່າເອົາແຕ່ໜຶ່ງໃບ ເຮົາກໍກົດເຄື່ອງໝາຍລົບ ແລ້ວກໍເອົາໜຶ່ງໃບນະ ແລ້ວກໍຄຳນວນອີກຄັ້ງໜຶ່ງ. ເມື່ອໄດ້ມາແລ້ວນະ ກໍໃຫ້ເຮົາກົດໃສ່ປຸ່ມພິມນະ ແບບນີ້ລະບົບກໍຈະພິມອັດຕະໂນມັດມານະ. ຫຼັງຈາກທີ່ພິມໄດ້ມາແລ້ວນະ ກໍໃຫ້ກົດປຸ່ມປິດ. ເມື່ອໄດ້ມາແລ້ວເນາະ ແລ້ວກໍເຮົາມາຮອດຂັ້ນຕອນນີ້ ກໍມີແຕ່ກົດປຸ່ມເຊັນຊື່ ແລະ ປິດນະ. ແລະ ຂັ້ນຕອນຂອງພະແນກພະຍາບານຕ້ອນຮັບຢູ່ພະແນກວິເຄາະນະ ກໍຈະມີພຽງເທົ່ານີ້ນະ.